ບາຍດີ. ຮະ ໂອເຄທຸກຄົນ ເປັນຈັ່ງໃດເນາະ ຫຼັງຈາກທີ່ໄດ້ຊົມແລ້ວກະນັ່ງເບິ່ງນຳກັນ. ເອົ້າ ກະຊິມາຕອບຄອມເມັນໜຶ່ງພີ່ນ້ອງເນາະ ຄອມເມັນ FC ຜູ້ໜຶ່ງທີ່ຕູ້ຄຳຊິອ່ານໃຫ້ຟັງເນາະ ບໍ່ຮູ້ວ່າເຫັນຫຼືບໍ່ເນາະ. ຈົບແລ້ວກະເນາະ ໃຫ້ແລ້ວ ໃຫ້ແລ້ວ ອຸ້ມເລີຍ ອຸ້ມເລີຍ. ໃສ່ລະພີ່ນ້ອງ ບໍ່ເຫັນພີ່ນ້ອງເນາະ. ເອົ້າ ມີແຕ່ວ່າທຸກຄົນເຫັນແລ້ວເປັນຈັ່ງໃດເນາະ? ທຸກຄົນເຊື່ອບໍ່ເນາະ? ເຊື່ອບໍ່ວ່າລາວເປັນແນວນີ້ຈິງເນາະ? ຈິງພີ່ນ້ອງ. ຖ້າວ່າຜູ້ສາວສ່ຳນ້ອຍນີ້ ລາວວ່າ ໂອ້ຍ ຮຽບຮ້ອຍ ລາວວ່າເນາະ. ອັນນີ້ລາວກະ ເມຍລາວອອກມາເວົ້າ ອອກມາຕອບໂຕ້ນີ້ ລາວກະບໍ່ມັກເພິ່ນນະ. ກາບທັກທາຍສະບາຍດີ ແລະ ສະຫວັດດີ FC ເດີເນາະ ພໍ່ແມ່ພີ່ນ້ອງທຸກຄົນ ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ຕູ້ຄຳປັນສຸກເດີ ພີ່ນ້ອງເອີຍເນາະ. ເອົາ ທັກທາຍກັນມື້ນີ້ພີ່ນ້ອງເອີຍເນາະ ກໍຄືເກົ່າຄືເດີມພີ່ນ້ອງເອີຍເນາະ ຢູ່ຫ້ອງຄືເກົ່າ. ມື້ນີ້ກໍບໍ່ມີຫຍັງຫຼາຍດອກທຸກຄົນເອີຍເນາະ ກະຫຼັງຈາກທີ່ຕູ້ຄຳໄດ້ລົງຄລິບໄປເນາະ ກະມີເຫັນນ້ອງນາວໂທມາພີ່ນ້ອງ ຕູ້ຄຳບໍ່ໄດ້ຮັບເພິ່ນ ຕູ້ຄຳຍັງບໍ່ວ່າງເນາະ. ຕອນເພິ່ນໂທມາ ຕູ້ຄຳຍັງບໍ່ວ່າງພີ່ນ້ອງເອີຍເນາະ ເພາະວ່າເພິ່ນມີອີ່ຫຍັງ ນີ້ເດ້ພີ່ນ້ອງ ເພິ່ນໂທມາສອງສາມສາຍ. ອັນນີ້ນ້ອງມະນາວ ໂອ້ ແຈ້ງເນາະພີ່ນ້ອງ. ຕູ້ຄຳລົງຄລິບໄປເນາະ ກະບໍ່ໄດ້ວ່າອັນນັ້ນດອກພີ່ນ້ອງ ເພິ່ນກໍໂທມາຢືມເງິນຫັ້ນແຫຼະເນາະ ເລື່ອງນ້ອງມະນາວ ກໍຍັງບໍ່ໄດ້ມີ FC ຄອມເມັນມາດອກພີ່ນ້ອງເອີຍເນາະ. ແຕ່ວ່າຄລິບນີ້ພີ່ນ້ອງ ຕູ້ຄຳຈະພາ FC ທຸກຄົນເນາະ ໄປເບິ່ງໄປຊົມຊີວິດປະຈຳວັນຂອງຕູ້ກ້ອນພີ່ນ້ອງເອີຍເນາະ. ຫຼັງຈາກທີ່ລາວໄດ້ເຫັນເມຍລາວອອກມາຕອບໂຕ້ທາງເພຈ ຫຼືວ່າທາງເຟສບຸກເນາະ ຂອງລາວເອງບໍ ຫຼືວ່າຂອງໃຜກໍບໍ່ຮູ້ເນາະ ກໍເຫັນຂຶ້ນຟີດນະພີ່ນ້ອງ. ລາວກໍເວົ້າເຖິງຕູ້ກ້ອນເນາະ ວ່າ ຕູ້ກ້ອນເປັນຈັ່ງຊັ້ນຈັ່ງຊີ້ ລາວວ່າ ຕູ້ກ້ອນກໍບໍ່ພໍໃຈ ລາວກໍບໍ່ມັກພີ່ນ້ອງເນາະ. ດຽວຕູ້ຄຳຈະພາໄປຊົມຄລິບນີ້ ເພາະວ່າເຫັນຊ່ອງໜຶ່ງນະໄປຖ່າຍ ລາວກໍວ່າເວົ້າໃຫ້ເສຍຫາຍ ເວົ້າໃຫ້ອາຍໜ້າອາຍຕາອາຍບ້ານເມືອງລາວວ່າ ພີ່ນ້ອງເອີຍເນາະ ເວົ້າວ່າໂອ້ຍ ຈັ່ງຊີ້ລາວວ່າ ຄືນເທື່ອຍັງບໍ່ໄດ້ຫັ້ນນະພີ່ນ້ອງ. ຄິດເບິ່ງນະ ສ່ຳນີ້ຫັ້ນນະພີ່ນ້ອງເນາະ ລາວຍັງວ່າບໍ່ໂອເຄເນາະ ບັດທີ່ເຈົ້າຂອງເດ້ຊະເນາະພີ່ນ້ອງ ທີ່ເຈົ້າຂອງເວົ້າເດ້ຊະ. ແລະ ຄລິບນີ້ລາວກະສະແດງໃຫ້ເຫັນວ່າລາວນີ້ກະມີຄວາມເປັນລູກຜູ້ຊາຍ ແລ້ວກະເປັນຜູ້ໃຫຍ່ພໍເນາະ ເພາະວ່າເຫັນລາວຄຸຍໂທລະສັບນຳໄດ໋ພີ່ນ້ອງເນາະ ກະມີຄຸຍຢູ່ທາງວຽງຈັນພຸ້ນແຫຼະ ໂທມາເວົ້າເລື່ອງຢາຮັກໄມ້ ເວົ້າເລື່ອງກິນແລ້ວເຮັດເກັ່ງ ກິນແລ້ວໄດ້ຫຼາຍດອກ ຫຍັງປະມານນີ້ນະ. ລາວກໍວ່າມີຄົນຢູ່ທາງວຽງພຸ້ນແຫຼະ ຢູ່ທາງອື່ນແຫຼະ ມາເອົາຢາດີຫຍັງກໍ ອຳມະພຶກອຳມະພາດ ລາວວ່າ ລາວກິນແລ້ວ ລາວວ່າໄຄແດ່. ໂອເຄ ໂຊກດີ ລາວວ່າກິນແລ້ວໂຊກດີ ລາວວ່າ ເຮີ້ຍ ໂຊກດີເນາະ ໝູ່ເພິ່ນເມືອເນາະ ກິນແລ້ວດີຂຶ້ນ ລາວວ່າພີ່ນ້ອງ ກິນແລ້ວດີຂຶ້ນເນາະ. ລາວກໍເລີຍລົງມາຫາຕູ້ກ້ອນດ້ວຍຕົວເອງວ່າຊັ້ນ ລົງມາຫາຕູ້ກ້ອນດ້ວຍຕົວເອງເນາະ ຢາກມາເບິ່ງເຮືອນຊານ ຢາກມາເບິ່ງຕູ້ກ້ອນເຖົ້າສ່ຳໃດເນາະ. ອັນນີ້ຄືລາວເວົ້າໃຫ້ຄົນທີ່ໂທມາແຕ່ວຽງນີ້ຟັງ. ທາງອັນຜູ້ນັ້ນກໍເລີຍຕອບມາວ່າ ໂອ້ຍ ຜູ້ສາວມາບໍ່? ຜູ້ສາວມາຫາບໍ່? ຜູ້ສາວມານອນນຳບໍ່? ລາວວ່າ ລາວກໍເວົ້າຍາວເລີຍພີ່ນ້ອງ ລາວກໍວ່າ ໂຢ ລາວວ່າ ມັນບໍ່ແມ່ນຜູ້ສາວໃດ ລາວວ່າ ເວົ້າເລີຍ ຂ້ອຍກໍມີຄວາມຄິດ ຂ້ອຍກໍມີໄອ້ຫຍັງບັດ ບັດນີ້ລາວກໍວ່າ ຂ້ອຍໄຕ່ຕອງເບິດແລ້ວ ຂ້ອຍໄຕ່ຕອງເບິ່ງເບິດແລ້ວ ລາວວ່າ. ຄືວ່າມັນນອນລົງນັ້ນເອງ. ໂອ້ ຕອນມັນບໍ່ຂີ້ມັນບໍ່ທາ ພໍ່ກັບລູກ ພີ່ນ້ອງເອີຍເນາະ. ມັນກຳລັງຂີ້ມັນໄປທາ. ຂໍໂທດນຳ ພີ່ນ້ອງເອີຍເນາະ. ແມ່ລ້ຽງ ແມ່ລູກອ່ອນຍັງມືໃໝ່ ຍັງບໍ່ເຄີຍລ້ຽງລູກ ພີ່ນ້ອງເອີຍເນາະ. ສ່ວນມາກມີແຕ່ພໍ່ແຕ່ແມ່ລ້ຽງໃຫ້ ແຕ່ລະຄົນກໍໄດ້ເນາະ. ເອົ້າ ພີ່ນ້ອງເອີຍ ລາວກໍເລີຍວ່າ ຂ້ອຍໄຕ່ຕອງໄວ້ເບິດແລ້ວ ລາວວ່າ. ຜົວເຂົາກໍມີນະ ຖ້າຜູ້ສາວນີ້ ໂຢະ ລາວວ່າ. ລາວກໍຍັງດີເນາະ ພີ່ນ້ອງ ລາວບໍ່ຜິດສິນລະທຳເນາະ ບໍ່ຜິດລູກຜິດເມຍຄົນອື່ນ ພີ່ນ້ອງເອີຍເນາະ. ຖ້າຜູ້ສາວນີ້ ບ້າ ລາວວ່າ ມານອນນຳນີ້ ອັນນີ້ລູກຜົວເຂົາກໍມີ ລາວວ່າ. ອັນນີ້ຄືທາງຜູ້ຢູ່ໃນໂທລະສັບຖາມເນາະວ່າ ຜູ້ສາວມານອນນຳບໍ່ຫັ້ນນະ ພີ່ນ້ອງເອີຍ. ລາວກໍເວົ້າ ໂອ້ ຫຼາຍຢ່າງ ພີ່ນ້ອງເອີຍເນາະ. ລາວກໍບອກອີກວ່າ ເວົ້າແບບຊີ້ນີ້ ບໍ່ນັ້ນແຫຼະ ລາວວ່າເນາະ ພີ່ນ້ອງ ລາວເວົ້າເຖິງເມຍເກົ່າລາວຫັ້ນນະ. ເອົ້າ ດຽວທຸກທ່ານຊ່ວຍເບິ່ງຄລິບ ບໍ່ເຊື່ອເນາະ ໄປເບິ່ງໄປຊົມນຳກັນ Let's go. ນ້ອຍຈັ່ງຊັ້ນ ຂ້ອຍໃຫຍ່ຈັ່ງຊີ້. ອ້າວ ມັນເວົ້າແບບໃດ? ມັນສ້າງກິນເລີຍໂລດ. ຄັນເຮົາເຮັດ ສົມມຸດວ່າຄືນນີ້ເຮົາເຮັດໝົດຄືນແລ້ວ ເບິ່ງນຳກັນເນາະ ເບິ່ງນຳກັນ. ມັນຍັງຄືນນີ້ເຮົາບໍ່ເຮັດກໍໄດ້ຕິ ສົມມຸດບໍ່ມີບ່ອນ ປະມານຈັກ 7 ນາທີ 8 ນາທີ. ມັນຢາກເປັນຫວັດເປັນນັ້ນນັ້ນ ຄືດັນດັງດັນໄນໄປໂລດໃດ ຄັນກະວ່າເອົາປະຈຳໂລດນະ. ວ່າ ເອົາ ເຮົາບໍ່ມີເງິນຮ້ອນວ່າຊີ້. ໂຢ ບໍ່ມີເງິນກໍຍອມແລ້ວ ນີ້ກໍດີ ອັນຈຸກິນຫຼາຍລະບໍ່ ກິນຈັກໜ້ອຍ ພໍມັນແຊບຊື່ເມົາພໍແລ້ວ. ກິນໃຫ້ມັນເມົາຄືເຫຼົ້ານີ້ມັນບໍ່ໄດ້ເດີ. ບໍ່ ສົມມຸດວ່າເຮົາໄປເຈະໜ້ອຍດຽວ ໃຊ່ບໍ່ ນ້ຳກິນກໍໄດ້ນະ ເຮົາບໍ່ຢູ່. ກິນມື້ນັ້ນແຫຼະ ກິນມື້ນັ້ນແຫຼະ. ກິນຫຼາຍລະບໍ່ ກິນຫຼາຍມັນບໍ່ໄດ້ໃດ. ເຈັບແນ່ ເຈັບແນ່. ໂອ້ ໂອ້. ແນ່ນອນແຫຼະ. ຄັກປານນີ້ເນາະ. ເປັນນັ້ນເດ. ຄັນວ່າຕົກລົງແລ້ວນັ້ນ ຫ້ວຍ ລາຄາລົດປານນີ້ໄປຫາບ້ານເຈົ້າຫຼາຍປານໃດເນາະ. ເຮົາກໍບໍ່ຈັກເດ້ ແຕ່ເຊໂນມາວຽງນີ້ມັນກໍຊິປະມານຢູ່ເທົ່າໃດ 200,000 ປານນັ້ນ ສອງສາມແສນປານນັ້ນ. ບໍ່ໄດ້ ເຊົ້ານັ້ນມານອນໃນເຮືອນຂ້ອຍນີ້ຄືນນີ້ ລາວວ່າ 250,000. ນີ້. ໂອ້ ໄດ້ຈັກເທື່ອ? ບໍ່ແຫຼະ ລາວມາເອົາຮອກໄມ້ໃດ ຄົນຮູ້ຈັກກັນໃດ. ຄືກັບຜູ້ສາວໄປຫາ. ບໍ່ແລ້ວ ຜູ້ສາວໃນຄົນຮູ້ຈັກກັນກັບຂ້ອຍນີ້ແຫຼະ ເຂົາມາເອົາ ລາວກິນນັ້ນ ລາວເປັນອຳມະພາດ ລາວກິນລາວໄຂ້ ລາວມາເບິ່ງເຮືອນເບິ່ງຊານຂ້ອຍ ມາຫາຂ້ອຍອີກຫັ້ນນະ. ຂ້ອຍກໍບໍ່ໄດ້ນອນໃນເຮືອນດຽວກັນດອກ ຂ້ອຍນອນຄົນລະເຮືອນ ຂ້ອຍມັນມີສອງເຮືອນ. ລາວນອນເຮືອນໜຶ່ງ ຂ້ອຍກໍນອນເຮືອນໜຶ່ງ ແປວ່າເຮົາກໍຮັກສາອາບັດເຮົາຫັ້ນແຫຼະ ບໍ່ແມ່ນຫຍັງດອກ. ຜູ້ຍາກຜູ້ຍິງມານອນຜູ້ໜຶ່ງຜູ້ດຽວ ບັດຊິໄປນອນຮ່ວມເຮືອນຮ່ວມອັນຊານກັນ ຂ້ອຍກໍລະອາຍ ຂ້ອຍກໍບໍ່ແມ່ນເດັກນ້ອຍເດ້ ຄົນເຖົ້າແຫຼະ. ຫາໝູ່ຈະຂາໃສ່ເຮົາບໍ່ໄດ້ຍາກໃດ. ຄືນນີ້ລາວຫຼິ້ນຂ້ອຍ ເຮັດຂ້ອຍເບິດຄືນວ່າຊັ້ນ ແລ່ນເຂົ້າໄປຫາອຳນາດການປົກຄອງພຸ້ນ. ດຽວນີ້ນັ້ນ ຂ້ອຍບໍ່ຢ່າບໍ່ຍອມໃດ ກໍບໍ່ເສຍໃຫ້ຂ້ອຍ 10 ລ້ານ 20 ລ້ານ ເຈົ້າຕາຍໃດ. ຂ້ອຍນະມັນຄຶດພໍແຮງແລ້ວ ຂ້ອຍນະ ບໍ່ ຄັນຢາກໂຕນັ້ນນັ້ນ ບໍ່ເສຍບໍ່ພໍ ພໍສອງສາມແສນນີ້ ຈັ່ງຊິເຮັດນະ. ຂ້ອຍເຄີຍເສຍຜ່ານມາແລ້ວ ອັນນີ້ນັ້ນ ບໍ່ຈຳເປັນວ່າຊິໄປເຮັດແນວນັ້ນ ບໍ່ເຮັດໄດ້ຂ້ອຍ. ລູກວຽງມານີ້ອັນ 450,000 ເດ້. ແຕ່ວຽງໄປ 450,000. ເຈົ້າ ເຈົ້າ. ນີ້ເດີ ເຈົ້າ ເຈົ້າ. ຂ້ອຍຊິ ເຈົ້າຊື່ຫຍັງ? ຊື່ພໍ່ຄຳກ້ອນ. ພໍ່ຄຳກ້ອນ. ພໍ່ຄຳກ້ອນ. ແມ່ນ. ບໍ່ມີນາມສະກຸນມີຫຍັງ ບໍ່ໄດ້ຍາວບອກຍາວວາງ ພໍ່ຄຳກ້ອນ ສົ່ງມາໂລດ. ໂຕລາວເດີ. ຄັນນີ້ບໍ່ໄດ້ ໂທນຳ ມີແຕ່ໂທລູກດຽວເດ້. ໂຢ ໂທໂຕນີ້ມັນບໍ່ໄດ້ເດ້ ຫາເຮົາມີແນວສົ່ງແນວຫຍັງໃຫ້ກັນ ບໍ່ໄດ້ບິນບໍ່ໄດ້ໃດ. ບໍ່ ເປັນຈັງຫວະ ເຈົ້າຊິລອງ. ລອງເບິ່ງດູ ລອງເບິ່ງດູ. ພໍ່ຄຳກ້ອນເນາະ. ແມ່ນໆ ພໍ່ຄຳກ້ອນ. ໂຕລາວບອກເຂົານະ ພາສາລາວ. ຄຳກ້ອນ. ງາມມາກ. ກ້ອນ ກ້ອນ. ໂຕ ຕົວລາວບໍ່? ພໍ່ຄຳກ້ອນຕົວລາວເດີ. ກ້ອນ ນ້ຳກ້ອນນີ້ແຫຼະເນາະ. ນ້ຳກ້ອນນັ້ນແຫຼະ. ໄມ້ໂທ ໄມ້ໂທຊິ. ພໍ່ຄຳກ້ອນ. ຈົກເຂົ້າມາໂລດ. ໂອເຄ ເອົາ ເອົາ ຂອບໃຈ. ຢູ່ໄກເດ້ພໍ່ໃຫຍ່. ຫຍັງ? ບ້ານນະ ເມືອງໄຊຍະບູລີ ບໍ່ແມ່ນຂຶ້ນທາງນີ້ ທາງພຸ້ນບໍ່? ໄຊຍະ ເຈົ້າຢູ່ໃນໃສ? ໄຊຍະ ບໍ່ແມ່ນຂຶ້ນທາງວິລະພີ້? ນັ້ນ ບໍ່ແມ່ນບໍ່? ຂ້ອຍບອກບໍ່ໃຫ້ເອົາອັນນີ້ນະ. ທຳໄມຂ້ອຍ ອັນນັ້ນກໍໃຫ້ ຂ້ອຍກໍໃຫ້ຫຼາຍຢ່າງພີ້. ບໍ່ເອົາບໍ່? ນີ້ ກໍໃຫ້ໄດ້ມາແລ້ວນີ້. ໃຫ້ໄດ້ ຂອງກິນ ກໍຂອງກິນນະ ບໍ່ຊື່ມາກະຢ່າບາດນີ້ນະ ມັນມີຢູ່ຂອງກິນຢູ່ໃນ ເຊົ້ານີ້ມາຄືນນີ້ ເບິ່ງດູຜູ້ນ້ອງກິນ ຍັງແຂນຢູ່ຫັ້ນ ຈັກບໍ່ຈັກຫຍັງກັບຫຍັງ. ອ້າວ ຜູ້ສາວມາແຕ່ໃສ? ກໍເອົາຫາງໃໝ່ຫັ້ນບໍ່? ໂອ້ ເວົ້າຜູ້ສາວມາ ບໍ່ແມ່ນຜູ້ສາວ ຈະມາລາວກໍມີຜົວຢູ່ໃນພັນ. ເອົາມາເອົາຫາງໃໝ່ເນາະ. ປ້າ ຊົງພໍ່ໃຫຍ່ຄັກຕົວນີ້ເນາະ. ເອົາ ຊື້ມາວານນີ້ນັ້ນ. ຕໍ່ເທົ່າໃດພໍ່ໃຫຍ່ນີ້? ອັນນີ້ຕຶ ຢູ່ນຳກັນນະ ຊື້ມາວານນີ້ເບິດແຫຼະ. ອັນນີ້ ຕົວນັ້ນກໍຊື້ມາວານນີ້. ຕໍ່ເທົ່າໃດນີ້ພໍ່ໃຫຍ່ນີ້? ຕົວນີ້ນະ 200,000 ເຈົ້າຈຳ. ຕົວນີ້ 140,000 ຕົວນີ້ນະ ຕົວລາຍນະ. ເສື້ອອີກອັນນີ້ 100,000 ອັນນີ້ ເສື້ອດຳອັນນີ້. ອໍ ຊື້ມາວານ. ແກ່ທີ່ລະ ໄປເຊໂນວານນີ້ ມື້ນີ້ກໍໄປເຊໂນ ໄປສົ່ງໃຫ້ອີນາຍ ອັນນີ້ແຫຼະ ອີນາຍມາແຕ່ວຽງນີ້ ມາເອົາຫາງໃໝ່ນຳນີ້. ລາວເປັນອຳມະພາດ ເປັນອຳມະພາດແລ້ວ ບາດນີ້ລາວສັ່ງເອົາຢາຂ້ອຍແລ້ວ ເອົາຂຶ້ນໄປແລ້ວ ລາວໄປກິນນັ້ນ ລາວໄຄແດ່ ຕະກີ້ຍ່າງກໍບໍ່ໄດ້ ປີງກໍບໍ່ເປັນ. ລາວເອງລາວວ່າເປັນພໍ່ໃຫຍ່? ເອົາ ກໍລາວເອງນັ້ນແຫຼະ ລາວຈົນມາຮອດພີ້. ຄືນນີ້ລາວກໍມານອນນີ້ ບ່ອນເຈົ້ານອນນີ້ ຂ້ອຍກໍລົງໄປນອນຢູ່ເຮືອນຕ່ຳຄືນນີ້ນະ. ໂອ້ ໂດຍ ໂດຍ ໂດຍ. ບໍ່ຢາກນອນຮ່ວມນະ ແປວ່າແມ່ຍິງແມ່ຍ່າມາແລ້ວ ເຮົາຮູ້ຈັກກັນວ່າຜູ້ສາວໃຄໄດ້ເມຍເຂົາ. ໂດຍ ໂດຍ ໂດຍ. ຜົວເພິ່ນເປັນນາຍພັນນາຍຮ້ອຍ. ໂດຍ ໂດຍ. ຊິມານອນນຳກັນນີ້ ຕື່ນມາເຊົ້າມາ ມາແລ່ນຫາເຖົ້າຫາແກ່ ຫາອ້າຍຫານ້ອງ. ດຽວນີ້ລາວນອນ ນອນນຳຄົນເນາະ ເບິດຄືນ ເຮັດຂ້ອຍເທົ່ານັ້ນເທື່ອ ເທົ່ານີ້ເທື່ອ ເຈົ້າບໍ່ຕາຍທັງຢືນບໍ່? ເອົາຊະ 10 ລ້ານໄປແລ້ວມານອນນຳຄືນ ບໍ່ໄດ້ນອນນຳຊ້ຳ ບໍ່ໄດ້ເຮັດຫຍັງ ມັນຊິເອົາມັນໄປລ້າໆຢູ່ ມັນກໍຊິເປັນບໍ່? ແຕ່ຢ່າມັນ ເຮົາບໍ່ໄດ້ ມັນຊິອຶດຫຍັງ ອັນນຳ 200,000 ແສນ 200,000 ຊິຕາຍທຸກບໍ່? ໂດຍ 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 ໂດຍ. ນີ້ແຕ່ບໍ່ຢາກເຮັດແຫຼະ ຄູ່ມື້ນີ້ເວົ້າຊື່ໆແລ້ວ ເດັກນ້ອຍອາຍຸ 16 ປີກໍມີ ມາຢູ່ໃນອັນຣີສອດນະ. ໂດຍ ໂດຍ ໂດຍ. ຊິນັ້ນພຽງອີກ ອັນນີ້ເມຍເຂົາເຮັດຈົນມັນໝຸ່ນເບິດແລ້ວ ພຽງກໍດີ ຊິໄປເຮັດເສຍຮອດເງິນນະ. ໂອ້ຍ ເຊົາ ພໍແລ້ວ ພໍແລ້ວ. ບໍ່ມີວຽກກໍ ນອນຢູ່ກໍໄດ້ ນອນຢູ່ ນອນໃຜນອນມັນ. ຕື່ນມາເຊົ້າມາໝູ່ເອົາເລື່ອງໃສ່ ເວົ້ານັ້ນຫຍັງ ເຫັນບໍ່ອີນາຍ ອັນທີ່ນີ້ນະ ເອົາເລື່ອງເຮົາແນວນັ້ນແນວນີ້ກັບເຮົາ. ໂອ້ ເວົ້າຊະມາປີມາເພງ. ໂອ້ ເຮົາກຳລັງອາຍລູກອາຍຫຼານໃດ ບັດເຮົາເວົ້າກັບມັນ ມັນຊິບໍ່ຢາກອາຍບໍ່ເວົ້ານະ? ຊີ້ຈັ່ງເຊີງຈັ່ງຊັ້ນ ຂ້ອຍນ້ອຍຈັ່ງຊັ້ນ ຂ້ອຍໃຫຍ່ຈັ່ງຊີ້. ອ້າວ ມັນເວົ້າແບບໃດແບບນັ້ນ. ເອົາແປ້ງໃສ່ຕິລະ ໃສ່ກົ້ນນະ. ມັນກໍສະບາຍເລີຍ. ສະບາຍດີ. ໂອເຄທຸກຄົນ ເປັນຈັ່ງໃດເນາະ ຫຼັງຈາກທີ່ໄດ້ຊົມແລ້ວກໍນັ່ງເບິ່ງນຳກັນ. ເອົ້າ ກະຊິມາຕອບຄອມເມັນໜຶ່ງພີ່ນ້ອງເນາະ ຄອມເມັນ FC ຜູ້ໜຶ່ງທີ່ຕູ້ຄຳຊິອ່ານໃຫ້ຟັງເນາະ ບໍ່ຮູ້ວ່າເຫັນຫຼືບໍ່ເນາະ. ຈົບແລ້ວກໍເນາະ ໃຫ້ແລ້ວ ໃຫ້ແລ້ວ ອຸ້ມເລີຍ ອຸ້ມເລີຍ. ໃສ່ລະພີ່ນ້ອງ ບໍ່ເຫັນພີ່ນ້ອງເນາະ. ເອົ້າ ມີແຕ່ວ່າທຸກຄົນເຫັນແລ້ວເປັນຈັ່ງໃດເນາະ? ທຸກຄົນເຊື່ອບໍ່ເນາະ? ເຊື່ອບໍ່ວ່າລາວເປັນແນວນີ້ຈິງເນາະ? ຈິງພີ່ນ້ອງ. ຖ້າວ່າຜູ້ສາວສ່ຳນ້ອຍນີ້ມັນ ລາວວ່າ ໂອ້ຍ ຮຽບຮ້ອຍ ລາວວ່າເນາະ. ອັນນີ້ລາວກະ ເມຍລາວອອກມາເວົ້າ ອອກມາຕອບໂຕ້ນີ້ ລາວກະບໍ່ມັກເພິ່ນນະພີ່ນ້ອງເນາະ. ບອກໃຫ້ແບບບໍ່ອາຍຄົນແດ່ບໍ່ ບັດເພິ່ນເວົ້າລາວນັ້ນເນາະພີ່ນ້ອງເນາະ. ເອົາ ກະປະມານນີ້ພີ່ນ້ອງ ຂໍຂອບຄຸນຂອບຄຸນ FC ຫຼາຍໆ ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊ ກົດຕິດຕາມ ແລະ ກົດ Subscribe ໃຫ້ເນາະ. ຂອບຄຸນຂອບຄຸນຫຼາຍໆເດີພີ່ນ້ອງເອີຍ. ສຳລັບຄລິບນີ້ ອີຕຸຄຳກະຊິໄດ້ຂໍຕົວໄປເລາະຕະຫຼາດກ່ອນເນາະ ດຽວຈະພາ FC ໄປເລາະນຳກັນ ຕະຫຼາດຕອນແລງພີ່ນ້ອງເອີຍ ຫາຊື້ກັບເຂົ້າເນາະ. ກະໂອເຄ ຕຸຄຳກະຄືຊິໄດ້ກ່າວຄຳວ່າ ສຳບາຍດີ ແລະ ສະຫວັດດີຄັບ.